ຄວາມຜິດພາດທີ່ຖືກປົກປິດຈະເຮັດໃຫ້ຕົນເອງບໍ່ກ້າວໜ້າ ແລະ ຈະເຮັດໃຫ້ອົງກອນບໍ່ກ້າວໜ້ານັ້ນເອງ. ເວລາໃດທີ່ທ່ານມີຄວາມຜິດພາດ, ບໍ່ສາມາດເຮັດວຽກໄປຕໍ່ໄດ້, ຖ້າຫາກທ່ານປົກປິດຄວາມຜິດພາດ ຫຼືວ່າປົກປິດບັນຫາຂອງທ່ານໄວ້, ຈະເຮັດໃຫ້ຕົວຂອງທ່ານເອງບໍ່ກ້າວໜ້າ ແລະ ຈະເຮັດໃຫ້ອົງກອນບໍ່ກ້າວໜ້າ. ຍ້ອນຫຍັງ? ໜຶ່ງ ທ່ານບໍ່ມີຄວາມກ້າໃນການສື່ສານ, ທ່ານບໍ່ມີຄວາມກ້າຫານໃນການເວົ້າຄວາມຈິງ, ສະແດງວ່າທ່ານບໍ່ໄດ້ແມ່ນຜູ້ນຳ, ທ່ານເປັນພຽງແຕ່ຄົນທຳມະດາ. ສອງ ຖ້າທ່ານມີຄວາມຜິດພາດແລ້ວທ່ານປົກປິດໄວ້, ຈະເຮັດໃຫ້ອົງກອນນັ້ນມີຄ່າໃຊ້ຈ່າຍຕົ້ນທຶນສູງ. ເວລາໃດກໍຕາມທີ່ທ່ານມີຄວາມກ້າຫານ, ເຮັດຜິດແລ້ວ, ມີບັນຫາແລ້ວ, ພ້ອມທີ່ຈະບອກຫົວໜ້າຂອງທ່ານຢ່າງຈິງໃຈ ແລະ ເປີດເຜີຍ, ໝາຍຄວາມວ່າຄວາມຜິດທີ່ເປັນສ່ວນຕົວຂອງທ່ານນັ້ນ ເວລາທີ່ຖືກເປີດເຜີຍອອກສູ່ກອງປະຊຸມ, ໜ້າໂຕະກອງປະຊຸມແລ້ວ, ມັນຈະກາຍເປັນຄວາມຜິດພາດສ່ວນລວມ, ທຸກໆຄົນຈະຊ່ອຍກັນແກ້ໄຂ. ໃນອົງກອນນ້ອຍໆຂອງຄູເຊັງກໍເຊັ່ນດຽວກັນ, ເປີດໂອກາດໃຫ້ທຸກໆຄົນໄດ້ຜິດພາດ, ເພາະຄວາມຜິດພາດຄືສິ່ງທີ່ສວຍງາມສູງສຸດຂອງຊີວິດ. ຍິ່ງຜິດພາດຫຼາຍເທົ່າໃດ, ຍິ່ງເຕີບໃຫຍ່ຫຼາຍເທົ່ານັ້ນ. ຂໍຂອບໃຈ.